ຖືພາຮອດ 3-4 ເດືອນແບບນີ້ລະ ມີແລ້ວບໍ່ເງິນໃນເຮືອນ ແບບເງິນສະກົວ ເງິນອັນໄວ້ເກີດລູກເກີດນະ ມີແລ້ວບໍ່ ເງິນເກັບ? ບໍ່ມີ. ເອົາ ບັດໄປອອກລູກ ຊິເອົາເງິນໃສອອກລູກຊະ? ໄປຄອດລູກ ໄປເກີດລູກນີ້ ກໍບໍ່ມີເງິນໄປ. ບໍ່ມີເງິນໄປຝາກທ້ອງ. ແມ່ນ. ມັນກໍຈຳເປັນແຫຼະບັດນີ້ເນາະ. ໂອ້ ຄິດຢາກໄປຢູ່ເນາະ ເຈົ້າກໍເນາະ. ຄິດຢາກໄປ. ຢາກໄປແຫຼະ ຂ້ອຍກໍຢາກໃຫ້ໄປຢູ່ແບບນີ້. ຝາກທ້ອງນີ້ສຳຄັນເດ້. ເອົາ ທ່ານຜູ້ຊົມ ອອກມາແຕ່ບ່ອນນ້ອງໆເພິ່ນຕຳເຂົ້າ ກໍບ່າວຈ້ອຍຈະໄປຢ້ຽມເຮືອນນ້ອງພຸດກ່ອນ. ດົນແລ້ວບໍ່ໄດ້ແວ່ຢ້ຽມຢາມເພິ່ນ. ກໍຢູ່ໃກ້ໆກັນ ຄຸ້ມດຽວກັນ ບ້ານດຽວກັນກັບບ້ານນ້ອງໃຈ ບ້ານນ້ອງມິງ. ໂອ້ ເຮັດຫຍັງເດ? ຈະໃຫ້ເບິ່ງເຮືອນເພິ່ນກ່ອນທ່ານຜູ້ຊົມເນາະ. ບາງຄົນຈະບໍ່ຈຳບໍ່ຈື່ເດ້. ເຮືອນລາວຫຼັງນ້ອຍໆ ບັດນີ້ສ້າງຄອບຄົວໃໝ່ທ່ານຜູ້ຊົມເນາະ. ໂອ້ ລາວເອົາຜ້າບັດປົກເລີຍຫຼັງຄາລາວ. ຕາຈ່າຫຍັງ? ຄວັນແທ້. ເຮັດຫຍັງກິນ? ເຮັດຫຍັງກິນ? ຕາຈ່າຫຍັງ? ຈ່າອາບັງ. ອາບັງ. ໃຜໄປຫາ? ເຈົ້າໄປຫາເອງບໍ່? ຜົວໄປຫາ? ອອກຫາເອງ. ເອີ ໜາວບໍ່? ຊ່ວງນີ້ໜາວບໍ່? ນອນຢູ່ນີ້ໜາວບໍ່? ສະແງດຕະບືນ. ສະແງດ. ເອີ ສະແງດ ໜາວຄືສະແງດ ໜາວສະແງດ ຮ້ອນແລ້ວກະເຕົາເນາະ. ຖືພາບໍ່? ບຸນກ່ອນໜຶ່ງບໍ່? ຈັກເດືອນແຫຼະ? ໄປຝາກທ້ອງແລ້ວບໍ່? 4 ເດືອນ. 4 ເດືອນແລ້ວ ໄປຝາກທ້ອງແລ້ວ. ໂອ້ຍ ໄປຝາກທ້ອງເດີ ຢູ່ໃສ ອອກໄປນີ້ ບ້ານດົງບໍ່? ໄປຝາກທ້ອງເດີ ພາຜົວ ໃຫ້ຜົວພາໄປເດີ. ຮູ້ຈັກບໍ່ຝາກທ້ອງນະ? ດັງເຕ້ຝາກທ້ອງນະ. ຕະນາຍ. ໄປເດີ ພາຜົວໄປເດີ ໄປໃຫ້ເຂົາກວດເບິ່ງ ໃຫ້ເຂົາດູແລ ບໍ່ໄດ້ເກັບເງິນຫຼາຍດອກ. ລາວຫາກະໄດ້ຖືພາຄັ້ງແລກທ່ານຜູ້ຊົມເນາະ. ນ້ອງເພິ່ນກະອາຍຸໜ້າຈະເປັນ 15-16 ປີນີ້ລະ. ບ່າວຈ້ອຍເຫັນອັນຕິດຕາມເພິ່ນຕັ້ງແຕ່ດົນໆແລ້ວເດ້. ເຫັນລາວອັນສີຕຸ້ຍໆ ອ້ວນໆຂຶ້ນ ຖາມຊາວບ້ານ ໜ້າຈະຖືພາ ມີນ້ອງ ມີນ້ອງ ມີເດັກທ້ອງ ເພິ່ນວ່າທ້ອງ ຍັງບໍ່ໄດ້ໄປຝາກທ້ອງເດ້. ໄປເດີ ມື້ໜ້າເດີ ໃຫ້ຜົວຊວນໄປເດີ ຊວນຜົວໄປເດີ ຢ່າໃຫ້ມັນຫຼາຍ ອັນ ເຮົາຝາກທ້ອງແລ້ວ ແພດໝໍເຂົາຕິດຕາມໃຫ້ ແລ້ວເວລາເຮົາໄປຄອດລູກແລ້ວ ເຮົາຝາກທ້ອງແລ້ວ ເຂົາຄອດໃຫ້. ຖ້າເຮົາບໍ່ຝາກທ້ອງແລ້ວ ແພດໄປແພດຮ້າຍເດ້ ເຂົາຮ້າຍເດ້ ແພດນະ ຕ້ອງຢູ່ໃນຄວາມດູແລຂອງແພດເດີ. ບັດເກີດລູກກໍເກີດຢູ່ໂຮງໝໍບໍ່? ເກີດຢູ່ພີ້ ເຈົ້າເກີດ? ບໍ່ຮູ້. ອ້າວ ບໍ່ຮູ້ຮອດໝ່ອງຊິເກີດ. ໄປຝາກທ້ອງ ຢ່າລືມໄປຝາກເດີ ຂ້ອຍຊິເວົ້ານຳຜົວເຈົ້າອີກເທື່ອໜຶ່ງ. ໄປຝາກທ້ອງໄດ໋ ໄປຝາກທ້ອງໃຫ້ເຂົາດູແລລູກເຮົາໃຫ້. ສົມມຸດວ່າມັນປິ່ນຫົວໄປທາງນັ້ນທາງນີ້ ເຂົາກໍແປງໃຫ້ ເຂົາກໍແປງໃຫ້ ເຂົາດູແລ ເຂົາເອົາຢາບຳລຸງໃຫ້ກິນເດັກນ້ອຍ. ເຈົ້າຍັງບໍ່ເຄີຍ ບໍ່ຮູ້. ຕ້ອງມີຢາບຳລຸງ ມີອັນນັ້ນຄັກແນ່ແຫຼະ. ເພິ່ນຖືພາໄດ້ ຖືທ້ອງໄດ້ 4 ເດືອນແລ້ວເດ້. ກິນກະ ຄັນເວົ້າໄດ້ກິນຂອງດີໆຫັ້ນແຫຼະ ແຕ່ວ່າບໍ່ໄດ້ດອກ ກິນຕາມມີຕາມເກີດຫັ້ນແຫຼະ ແບບນີ້. ລາວປົກຜ້າບັດ ເອົາຜ້າບັດປົກ ຜ້າໃບປົກ. ຄັນມີຢາໂຄງການກໍເຂົາຊ່ອຍເຫຼືອຕາມໂຄງການ ເວລາຄອດລູກຄອດເຕົ້າ ກໍຄືໃນເມືອງກະ ແຕ່ກ່ອນມັນມີໂຄງການຄອດລູກແລ້ວໄດ້ເງິນພ້ອມ ແຕ່ກ່ອນອື່ນໝົດເຈົ້າຕ້ອງໄປຝາກທ້ອງກ່ອນ. ໄປ ບັດໄປອອກລູກນີ້ ອອກຢູ່ເຮືອນບໍ່ ຫຼືອອກໂຮງໝໍ ຮູ້ຈັກບໍ່? ບໍ່ຮູ້. ຕ້ອງນັ້ນໃດ໋ ກະຊັ້ນບໍ່ໄດ້ໃດ໋ ໄປເກີດຢູ່ໂຮງໝໍພຸ້ນແຫຼະ. ເພິ່ນຖືພາໃໝ່ໆ ບໍ່ເມື່ອຍບໍ່? ຖືພາໃໝ່ນີ້ ເມື່ອຍບໍ່? ເມື່ອຍບໍ່? ຢາກນອນຄືກັນແຫຼະເນາະ ແຕ່ໄປຫາກິນມາເນາະ ໄປຫາກິນມາ. ໄປຫາໜໍ່ໄມ້ບໍ່? ເຫັນເຈົ້າຢູ່ຕາມທາງ ເຈົ້າໄປຫາໜໍ່ໄມ້ບໍ່? ມາແລ້ວມາແກງນີ້ເນາະ. ຜົວເດ້ຊະ ໄປເຮັດຫຍັງຜົວຊະ? ຫາກິນຢູ່ບໍ່? ຜົວຕັກນ້ຳ. ເອີ ຜົວຕັກນ້ຳ. ນີ້ກະຍັງບໍ່ໄດ້ໄປຝາກທ້ອງຈັກເທື່ອ 4 ເດືອນ 5 ເດືອນລະ 4-5 ເດືອນໄປຝາກທ້ອງ ຜູ້ດີງາມ. ແລ້ວເຂົາຈະນັດ ແຕ່ລະເດືອນເຂົານັດເຮົາໄປ ເຮົາກໍໄປກວດ ໄປເບິ່ງ ໄປເຊັກເດັກ. ຄັນບໍ່ເຊັກແລ້ວບໍ່ໄດ້ໃດ໋ ເກີດກໍໄປເກີດຢູ່ນຳເຂົາ ໄປເກີດຢູ່ນຳໂຮງໝໍ ເຮົາເກີດເອງບໍ່ໄດ້ເດ້ ຕ້ອງເກີດຖືກຫຼັກອະນາໄມ ເຂົາຈຶ່ງດູແລໄດ້. ກິນແກງໜໍ່ໄມ້ເນາະມື້ນີ້ເນາະ. ເອີ ເອົາ ຈັ່ງໃດກະເຂັ້ມແຂງ ເຂັ້ມແຂງ ແຕ່ວ່າຢ່າລືມໄປກວດ ຂ້ອຍຊິເວົ້ານຳຜົວເຈົ້າເທື່ອໜຶ່ງ ໃຫ້ໄປຝາກທ້ອງ 4-5 ເດືອນໄປຝາກທ້ອງ ໃຫ້ເຂົາກວດເດັກ ເດັກແຂງແຮງບໍ່ ຫຼືແນວໃດ. ເຮືອນນ້ອງຢູ່ພຸ້ນ ຫາກະສ້າງຄອບຄົວໃໝ່ປະມານປີໜຶ່ງແຫຼະທ່ານຜູ້ຊົມເນາະ ປຸກຕູບຢູ່ ປຸກກະທ່ອມຢູ່ ສອງຜົວເມຍ. ບ່າວຈ້ອຍເຫັນລາວນີ້ຕັ້ງແຕ່ນ້ອຍໆພຸ້ນແຫຼະທ່ານຜູ້ຊົມ ເຫັນຕັ້ງແຕ່ອາຍຸ 11 ປີພຸ້ນແຫຼະ ໄປຖ່າຍທຳຢູ່ພຸ້ນ ຢູ່ບ້ານພໍ່ບ້ານແມ່ລາວພຸ້ນ ຕາມຊົນນະບົດລາວຢູ່ທ່ານຜູ້ຊົມ ພຸ້ນຢູ່ບ້ານສະຕົງ ບ້ານສະຕາງພຸ້ນ ເຫັນແຕ່ລາວຕັ້ງແຕ່ນ້ອຍໆພຸ້ນ. ບ່າວຈ້ອຍຍັງຕົກໃຈວ່າເຫັນລາວເອົາຜົວແລ້ວ ເອົ້າ ເອົາໄວກະດອກ. ນີ້ກະມາເຫັນລາວຕອນນີ້ກະຖືພາແລ້ວເດ້ ທ້ອງແລ້ວເດ້ 4 ເດືອນແລ້ວ ຍັງບໍ່ໄດ້ໄປຝາກຄັນເນາະ. ກະແນມເບິ່ງເພິ່ນມາບ້ານນ້ອງໃຈນີ້ກະສັງເກດລາວຕະຫຼອດດອກ. ບາງເທື່ອນ້ອງໆເຂົາບໍ່ຮູ້ ເຮົາກະເຂົ້າມາແນະນຳເນາະ ເປັນຫ່ວງເປັນໃຍ ເວົ້າເລື່ອງສຸຂະພາບເນາະທ່ານຜູ້ຊົມເນາະ. ນີ້ກະຝາກໃຫ້ເພິ່ນ ໃຫ້ຜົວເພິ່ນພາໄປຝາກທ້ອງແຫຼະ ອັນນີ້ສຳຄັນແຫຼະທ່ານຜູ້ຊົມເນາະ. ຖືພາຮອດ 3-4 ເດືອນແບບນີ້ລະ ມີແລ້ວບໍ່ເງິນໃນເຮືອນ ແບບເງິນສະກົວ ເງິນອັນໄວ້ເກີດລູກເກີດນະ ມີແລ້ວບໍ່ເງິນເກັບ? ບໍ່ມີ. ເອົາ ບັດໄປອອກລູກ ຊິເອົາເງິນໃສອອກລູກຊະ? ໄປຄອດລູກ ໄປເກີດລູກນີ້ ບໍ່ຮູ້ເລີຍວ່າຊິເອົາເງິນໃສ. ເກີດເອງຢູ່ນີ້ບໍ່ໄດ້ບໍ່? ບໍ່ຢ້ານບໍ່ເກີດຢູ່ນີ້? ເກີດນີ້ມີບໍ່ ຄົນໃນບ້ານນີ້ເປັນໝໍເກີດລູກມີບໍ່? ບໍ່ມີ. ໄປໂຮງໝໍກໍຕ້ອງໄດ້ໃຊ້ເງິນໄດ໋. ຊຸມເຈົ້າໄປເກີດລູກນີ້ ກະຈັກໜ້ອຍຈັກຫຼາຍ ອ້າຍກໍບໍ່ຮູ້ ແຕ່ວ່າແລ້ວແຕ່ບາງເຄສ ແຕ່ກໍຕ້ອງມີເງິນ. ມີຢາໂຄງການເຂົາຊ່ອຍເຫຼືອແດ່ ແຕ່ກໍວ່າຕ້ອງໄດ້ມີເງິນເຮົານຳແດ່ ແມ່ນບໍ່? ເງິນຊື້ນົມຊື້ນັ້ນເດ້ ຊື້ຜ້າອ້ອມ ຊື້ນັ້ນເດ້ ບັດຊິເກີດລູກ. ມີເງິນ ອ້າຍຂໍອະນຸຍາດຖາມ ມີເງິນເກັບຢູ່ໃນເຮືອນເທົ່າໃດ? ເງິນໃນກະໂຕຊຸມເຈົ້າຜົວເມຍ ປະມານຈັກລ້ານ ມີບໍ່ລະ? ບໍ່ມີ. ບໍ່ມີເລີຍ. ໂອ້ ຕາຍ ຕ້ອງມີແຫຼະເງິນໄປ. ລົດຈັກໄປໂຮງໝໍນີ້ມີຢູ່ບໍ່? ມີ. ມີເນາະ ລົດຈັກເນາະ ໄປກວດໄປນັ້ນ ແຕ່ວ່າເງິນເກັບນີ້ບໍ່ມີເນາະ. ຕາມເປັນຕາມເກີດຫັ້ນລະທ່ານຜູ້ຊົມເນາະ. ແຕ່ວ່າຕ້ອງມີເງິນແດ່ຈັກປະມານ 5 ລ້ານໄວ້ຕິດໂຕນະ ປະມານ 8-9 ພັນນີ້ແຫຼະ ຫຼືວ່າບໍ່ໄດ້ຫຼາຍກໍຈັກ 5,000 ບາດນີ້ຕິດໂຕ ຫຼືວ່າ 3 ລ້ານກີບ ເວລາເຈົ້າໄປເກີດລູກ. ແພດເຂົາຊິຖາມດອກ ເຂົາຊິບອກວ່າ ເອີ ນີ້ຢາໃນຫ້ອງການ ຢູ່ໃນໂຮງໝໍນີ້ ໂຕນີ້ລະຂອງໂຄງການຢາຟຣີ ໂຕນີ້ລະບໍ່ມີ ລະເຈົ້າໄປຊື້ຢູ່ນອກ ເຂົາຊິຂຽນບິນໃຫ້ດອກ. ເຂົາຕ້ອງການຢາມາ ບາງເທື່ອຄົນມັນເກີດຫຼາຍເດ້ ສົມມຸດຄົນເກີດມື້ໜຶ່ງຫ້າຫົກຄົນ ບາດນີ້ຢາມັນໝົດ ເຂົາກໍໃຫ້ເຈົ້າຊື້ ຢາຂອງອັນລັດໝົດ ກໍເຈົ້າຊື້ເອົາ ແບບນັ້ນໃດ໋. ໂອ້ ນີ້ຜົວລາວມາແລ້ວ. ສະບາຍດີ FC ນະ. ສະບາຍດີ FC. ຊື່ໃດກໍເຈົ້ານະ? ເຮົາບໍ? ຊື່ວາດ. ຊື່ວາດ. ແມ່ນ. ໄດ້ຈັກປີແລ້ວເອົາກັນກັບເມຍນີ້? ຮອດແລ້ວບໍ່ ປີປາຍ? ບໍ່ຮອດ ປະມານ 6 ເດືອນ 5 ເດືອນ. 6 ເດືອນປະມານນັ້ນເນາະ. ແມ່ນ 5 ເດືອນນີ້ແຫຼະ. ເມຍຖືພາແລ້ວເນາະ. ແມ່ນ. ຍັງບໍ່ໄດ້ໄປຝາກທ້ອງເລີຍເນາະ. ບໍ່. ຕ້ອງພາລາວໄປຝາກທ້ອງເດ້ເຈົ້າເດີ ໄປຝາກທ້ອງນຳໂຮງໝໍນະ. ຖືໃບສຳມະໂນຄົວໄປ ປຶ້ມສຳມະໂນຄົວມີບໍ່? ບໍ່ມີ. ເຂົ້າກັບພໍ່ແມ່ເດ້ ເຂົ້າກັບພໍ່ແມ່ເດ້. ມີແຕ່ຂອງເຈົ້າກັບພໍ່ແມ່ຕ້ອງມີ. ບໍ່ ບໍ່ມີ ພໍ່ເຮົາຕາຍແລ້ວກໍເຂົາບໍ່ເຮັດ. ບໍ່ໄດ້ເຮັດ. ແມ່ນ ຍັງແຕ່ແມ່. ຍັງແຕ່ແມ່. ແມ່ນ. ປຶ້ມເດ້ ຢູ່ໃສປຶ້ມນັ້ນ? ປຶ້ມກໍບໍ່ມີ. ປຶ້ມສຳມະໂນຄົວບໍ່ມີເລີຍ. ຄັນບໍ່ມີກໍເຮັດໃບຮ້ອງທຸກຈາກນາຍບ້ານ. ຜູ້ໃດເປັນນາຍບ້ານຊຸມື້ນີ້? ໃຜເປັນ? ພໍ່ກຳ. ພໍ່ກຳຫັ້ນບໍ່? ແມ່ນ. ພໍ່ນ້ອງບຽງຫັ້ນ. ແມ່ນ. ໃຫ້ລາວເຮັດໃຫ້ໃບຢັ້ງຢືນວ່າເຈົ້າເປັນຄົນບ້ານຕໍ່ເຮືອນີ້ ແລ້ວກໍພາກັນໄປຝາກທ້ອງ. ຕ້ອງຝາກໄດ໋ ເມຍ 4 ເດືອນ 5 ເດືອນຕ້ອງໄປຝາກ. ຝາກມື້ໜ້າແລ້ວຊຸມເຈົ້າໄປອອກລູກຢູ່ໂຮງໝໍແລ້ວມັນງ່າຍ. ຄັນສົມມຸດສຸກເສີນ ໄປອອກແລ້ວ ເຮົາເຄີຍໄປຝາກ ເຂົາມີປະຫວັດແລ້ວ ເຂົາກໍຊິເອົາອອກໃຫ້ເຮົາງ່າຍ. ຄັນເຮົາບໍ່ເຄີຍຝາກທ້ອງ ເຮົາໄປແລ້ວ ເຂົາບໍ່ສົນໃຈເຮົາໃດ໋. ສຳຄັນເດ້ໂຕນີ້ເດ້. ກໍຢາກຝາກທ້ອງ ແຕ່ບໍ່ມີເງິນໄປ. ບໍ່ມີເງິນໄປຝາກທ້ອງ. ແມ່ນ. ມັນກໍຈຳເປັນແຫຼະບາດນີ້ເນາະ. ໂອ້ ຄິດຢາກໄປຢູ່ເນາະ ເຈົ້າກໍເນາະ. ຄິດຢາກໄປ. ຢາກໄປເດ້ ຂ້ອຍກໍຢາກໃຫ້ໄປຢູ່ແບບນີ້. ຝາກທ້ອງນີ້ສຳຄັນເດ້. ແຕ່ ຫຼາຍແລ້ວຄົນເວົ້າ ແຕ່ບໍ່ມີເງິນ. ໂອ້ ບໍ່ມີເງິນ. ນັ້ນແຫຼະ ຂ້ອຍຖາມເມຍເຈົ້າ ມີເງິນເກັບເທົ່າໃດ? ສົມມຸດວ່າໃນເຮືອນຫັ້ນນະ ບັດອອກລູກນີ້ຕ້ອງມີເງິນແດ່ຕິດໂຕຫັ້ນນະ. ບໍ່ໄດ້ມີເລີຍບໍ່ ເງິນໃນເຮືອນບໍ່? ມີແຕ່ເຮົາຂາຍມັນຊ່ວງນີ້ແຕ່ລ້ານປາຍ ໄດ້ຊື້ເຂົ້ານີ້. ໂອ້ ຊື້ເຂົ້ານີ້ເປົາ 3 ແສນ ແຕ່ສອງເປົາ 6 ແສນ ແຕ່ເຫຼືອ 2 ແສນ. ໄດ້ຂາຍມັນນີ້ໄດ້ລ້ານປາຍເນາະ. ແມ່ນ. ແລ້ວກໍໄປຊື້ເຂົ້າ. ຊື້ເຂົ້າ ລ້ານປາຍກໍປະມານ 2,500 ບາດນະທ່ານຜູ້ຊົມ ບາງເທື່ອກໍ 2,000 ບາດ ຊື້ເຂົ້າໄວ້ກິນເນາະ. ແລ້ວກໍໝົດເງິນນະເນາະ ເອົາໄວ້ ແລ້ວກໍບາດນີ້ລະເມຍຖືພາແລ້ວ ຈະໄປຝາກທ້ອງກໍບໍ່ມີ. ໂອ້ຍເນາະ ແຕ່ວ່າຕ້ອງໄດ້ໄປແລ້ວ ຈຳເປັນແລ້ວ ຕອນນີ້ຝາກທ້ອງໄວ້ແລ້ວ ມື້ໜ້າແລ້ວເຮົາໄປແລ້ວໄຄໆແດ່. ສົມມຸດເຮົາເວົ້າຄວາມຈຳເປັນ ສົມມຸດເຮົາເກີດຢູ່ນີ້ແຫຼະ ເຮົາເກີດໄດ້ຢູ່ນີ້ກໍດີ ຄັນໄດ້ໄປເກີດຢູ່ພຸ້ນແລ້ວ ຕ້ອງໄດ້ຝາກທ້ອງກ່ອນ ເຫັນ ແຕ່ວ່າບໍ່ມີເງິນຕິດໂຕເລີຍບາດນີ້ ບໍ່ໄດ້ຢືມພີ່ຢືມນ້ອງບໍ່ ຢືມຫຍັງກໍ ພີ່ນ້ອງກໍຍັງບໍ່ມີ. ພີ່ນ້ອງກໍຍັງບໍ່ມີເນາະ. ກໍຖືວ່າຈຳເປັນແລ້ວເນາະ ຄວາມລຳບາກ. ແຕ່ພໍ່ເຮົາຕາຍກໍເຮົາບໍ່ຮູ້ ຮູ້ແຕ່ຊື່ພໍ່ຊ້ຳຕາຍ. ພໍ່ເສຍໄປນະບໍ່ຮູ້ຊ້ຳ. ແມ່ນ ບໍ່ຮູ້. ສະແດງວ່າເຈົ້າຍັງນ້ອຍຫຼືພໍ່ເຈົ້າຕາຍນະ? ແມ່ນ. ມີແຕ່ແມ່ຜູ້ດຽວລ້ຽງ. ແມ່ກໍຍັງຢູ່ໃນນີ້ບໍ່ດຽວນີ້? ບໍ່ ຢູ່ອ້າຍເຮົາ. ແມ່ເຮົາຫັ້ນແຫຼະ ບ່າວຕຸກພາໄປຫັ້ນ. ໂອ້ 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 ແຕ່ວ່າສຳມະໂນສຳມະຫຍັງນີ້ບໍ່ຢູ່ແລ້ວເນາະ. ຕົກເຮ່ຍເສຍຫາຍໝົດເນາະ. ກະເບິ່ງຊິຄອຍຫາທາງອອກນຳຊ່ອຍ ດຽວອ້າຍກະຊິຫາວິທີຊ່ອຍນຳເດີ. ລາງເທື່ອຜູ້ໃຫຍ່ເພິ່ນຮັບຊົມຢູ່ ເພິ່ນຢາກຊ່ວຍທຳບຸນທຳຫຍັງເນາະ ຊ່ວຍຄ່າຢຸມຄ່າຢາບໍ່ ຫຼືວ່າໄປຝາກທ້ອງຝາກຫຍັງນີ້ແຫຼະ. ແ ຕ່ຢ່າງໜ້ອຍນີ້ກໍມີເງິນຕິດໂຕຈັກ 5,000 ບາດກໍຍັງດີ. ບໍ່ໄດ້ຫຼາຍກໍຕ້ອງມີເງິນຕິດໂຕ 1,000 2,000 ປະມານລ້ານໜຶ່ງ ຫຼືວ່າຫົກເຈັດແສນນັ້ນແຫຼະ ໄວ້ໄປ. ແຕ່ເບື້ອງຕົ້ນນີ້ມັນຕ້ອງໄດ້ໄປຝາກທ້ອງກ່ອນເນາະ ຫາວິທີກ່ອນເນາະ. ເອົາ ຂອບໃຈຫຼາຍເດີ. ເອົາ ຂອບໃຈຫຼາຍ. ໂດຍ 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 ໂດຍ. ທ່ານຜູ້ຊົມເນາະ ຫາກະສ້າງຄອບຄົວປະມານ 5-6 ເດືອນ ເພິ່ນກະຖືພາຄາທ້ອງເນາະ ຍັງຄອບຄົວໃໝ່ໆເລີຍທ່ານຜູ້ຊົມ ຍັງນ້ອຍໆຢູ່ເນາະ ເຂົາເຈົ້າກະ ແຕ່ວ່າຄືເວົ້າຫັ້ນແຫຼະ ບ່າວຈ່ອຍເຫັນເພິ່ນຖືພາແລ້ວ ກະຄິດວ່າ ໂອ້ ເພິ່ນໄປຝາກທ້ອງຝາກຫຍັງແລ້ວບໍ່ ແລ້ວເຂົ້າໄປສອບຖາມ ກະສຸດທ້າຍກະຍັງບໍ່ໄດ້ຝາກທ້ອງເນາະ ບໍ່ມີເງິນເນາະ ບໍ່ມີເງິນ ໄດ້ຂາຍມັນສຳປະຫຼັງໄດ້ເງິນປະມານ 2,000 ບາດນີ້ແຫຼະ ກັບມາຊື້ເຂົ້າເປືອກໄວ້ກິນອີກ ເພິ່ນວ່າເນາະ. ເຫັນແລ້ວກະ ໂອ້ ໜ້າສົງສານເນາະ ເຮົາກະໄດ້ພຽງແຕ່ນຳສະເໜີເນາະ. ຖ້າຜູ້ໃຫຍ່ໃຈບຸນຮັບຊົມຢູ່ ຢາກຊ່ວຍເຫຼືອຄອບຄົວນ້ອງເພິ່ນ ກໍຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມເນາະ. ດຽວບ່າວຈ່ອຍຈະເປັນສະພານບຸນໃຫ້ເນາະ. ໂອເຄເນາະ ຄລິບວິດີໂອນີ້ບ່າວຈ່ອຍຂໍຈົບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ.